ສະບາຍດີທຸກຄົນ ພີ່ນ້ອງເພື່ອນໆເຟສ ເພື່ອນໆຢູທູບ. ນີ້ແມ່ນຮູບພະທີ່ເກົ່າແກ່ ສ້າງມາໄດ້ເມື່ອຫຼາຍປີມາແລ້ວ. ແຕ່ກ່ອນນັ້ນບໍ່ມີສິມ ແຕ່ກ່ອນເພິ່ນຫຼໍ່ພະອົງນີ້ຕັ້ງແຕ່ສະໄໝຕອນຍັງນ້ອຍພຸ້ນລະ ປີ 1999 ກໍເຄີຍມາຖ່າຍ ແຕ່ເພິ່ນບໍ່ໄດ້ສ້າງສິມ. ປັດຈຸບັນນີ້ເພິ່ນສ້າງສິມຫົກງວມນີ້ລະ ຢູ່ທີ່ວັດປ່າເລໄລ ປ່າເລໄລທີ່ບ້ານທ່າແຂກ ຫຼືວ່າບ້ານຊາຍຟອງເໜືອ. ນີ້ເພິ່ນກໍສ້າງສິມກວມ ສິມເພິ່ນກໍຍັງບໍ່ແລ້ວ ປີກາຍນີ້ກໍຍັງກຳລັງສ້າງ ປີກາຍນີ້ຍັງ ເສົານີ້ຍັງບໍ່ມີເທື່ອ ເພິ່ນກຳລັງກໍ່ ກຳລັງຕັ້ງຊັບໂຟດ້າ. ເອົາ ບັດນີ້ຈະໄດ້ເອົາໄວ້ຄລິບໜ້າເດີທຸກຄົນ. ບາຍບາຍ.